ເຮົາຊິມາສອນເອົາລະຫວກກັນ ສອນກັບພໍ່ເພິ່ນສອງຄົນເນາະ. ບໍ່ມີຜູ້ຈັບກ້ອງໃຫ້ທຸກຄົນ. ດຽວເບິ່ງພາບຕໍ່ໄປເລີຍ. ສວນເຮົາຈະປູກກ້ວຍເນາະທຸກຄົນ ຍັງບໍ່ໃຫຍ່ເນາະ. ງົວໄປກິນໝົດເອົາຊຸດກ່ອນນະ. ກ້ວຍບັກຫຼາຍໆ ນີ້ງົວກິນໝົດ. ທຸກຄົນ ເຮົາຊິພາທຸກຄົນມາລົງໜອງເນາະບັດນີ້. ໜອງຂຸດມ້ຽນແຕ່ປີກາຍນີ້ເນາະ. ພໍ່ເພິ່ນປ່ອຍປາລະ. ຈັກຖົງພໍ່ປ່ອຍປານະ? ປ່ອຍຫ້າຫົກຖົງເນາະທຸກຄົນ. ຊິພາທຸກຄົນໄປສອນເນາະ ຢູ່ລຸ່ມພຸ້ນເນາະ. ໄປ ໄປເບິ່ງນຳກັນເລີຍ. ທຸກຄົນ ໜອງເຮົາກະບໍ່ໃຫຍ່ປານໃດເນາະ. ປ່ອຍປາຫ້າຫົກຖົງເນາະທຸກຄົນ. ເຮົາຊິມາສອນເອົາລະຫວກກັນ ສອນກັບພໍ່ເພິ່ນສອງຄົນເນາະ. ບໍ່ມີຜູ້ຈັບກ້ອງໃຫ້ທຸກຄົນ. ດຽວເບິ່ງພາບຕໍ່ໄປເລີຍ. ເຊົາແລ້ວເນາະທຸກຄົນ ມັນບໍ່ໄດ້ເນາະ. ໄດ້ເທົ່ານີ້ເນາະ. ມັນບໍ່ມີແຍງສອນເນາະ. ອັນນີ້ເອົາ ມັນບໍ່ໄດ້ເນາະ ມັນບໍ່ໄດ້ເນາະ ມັນໜ້ອຍໂພດ. ທຸກຄົນ ເຮົາຂຶ້ນມາຄັນມັນແລ້ວເນາະ. ເຮົາສອນບໍ່ໄດ້ເນາະກິນນີ້ ເພາະວ່າບໍ່ມີແຍງສອນເນາະ. ມີແຍງສອນແລ້ວມັນສອນໄປປາມັນອອກໝົດເລີຍເນາະ ບໍ່ໄດ້ຊ້ຳ. ບາດນີ້ກະກັບກັນແລ້ວທຸກຄົນ ສອນບໍ່ໄດ້ເນາະ. ຢູ່ສວນເນາະ ເຮົາຈະປູກກ້ວຍເນາະທຸກຄົນ ຍັງບໍ່ໃຫຍ່ເນາະ. ງົວໄປກິນໝົດເອົາຊຸດກ່ອນນະ. ກ້ວຍບັກຫຼາຍໆ ນີ້ງົວກິນໝົດ. ຊຸດນີ້ລະເຮັດຮົ້ວໃສ່ໜາມໝາກຈັບໃສ່ເນາະ ຄັນບໍ່ໃສ່ລະບໍ່ໄດ້ກິນເລີຍເນາະ. ເຂົ້າຄອກແລ້ວເນາະທຸກຄົນ ມັດຫຼັກໃຜຫຼັກມັນແລ້ວເນາະ. ເຮົາໄດ້ດັງໄຟໃຫ້ມັນເນາະ ເພາະວ່າເຫືອກມັນຫຼາຍເນາະ ເຫືອກຄົບມັນ. ຄັນດັງໄຟແລ້ວມັນຄວັນລະໄຄແດ່ເນາະ ມັນຈະບໍ່ມີເຫືອກເນາະ. ງົວມັນກໍຢູ່ໄດ້ນະ ງົວກະ. ມາຈຸ່ມໃນໝ້ອງໄຟນີ້ມັນກະເນາະ ພາກັນມາຈຸ່ມໃນໝ້ອງໄຟນີ້. ໂຕນີ້ມັນກົ້ນເນາະທຸກຄົນ ຫັ້ນເດ ສຽງກົ້ນມາເຫັນບໍ່? ມັນກົ້ນ ຫັ້ນ. ເອົາ ທຸກຄົນ ຄລິບນີ້ກະຂອບໃຈຕິດຕາມຮັບຊົມ ສະບາຍດີ.